ຊ່ວງນີ້ກໍຢາກກິນແຕ່ຂອງຫວານ, ມື້ນີ້ກໍຈະມາເຮັດຂະໜົມຖົ່ວແປ. ແປ້ງທີ່ເຮົາໃຊ້ມື້ນີ້ຈະເປັນແປ້ງເຂົ້າໜຽວ, ແປ້ງເຂົ້າໜຽວເຮົາຈະໃສ່ຢູ່ໜຶ່ງຖ້ວຍ, ນ້ຳຕານອີກສອງບ່ວງ, ນ້ຳອີກເຄິ່ງຈອກເນາະ, ຜົງເຜືອກ ແລ້ວກໍຕາມດ້ວຍເກືອ. ນວດຈົນສ່ວນປະສົມເຂົ້າກັນ, ພັກໄວ້ 15 ນາທີ. ແລ້ວເຮົາກໍນຳມາຄຸກກັບຖົ່ວທີ່ວ່າເຮົາໜຶ້ງແລ້ວເນາະ, ໃນໝາກຖົ່ວຂຽວເນາະ ທີ່ວ່າເຮົາໜຶ້ງສຸກແລ້ວ, ແລ້ວກໍນຳແປ້ງເຮົາມາຄຸກ ຄຸກທັງສອງເບື້ອງມັນຫັ້ນແຫຼະ ໃຫ້ມັນເຂົ້າກັນ. ຖ້າຜູ້ໃດບໍ່ມັກແບບຄຸກ ກໍຈະໃສ່ເປັນໄສ້ມັນທາງໃນກໍໄດ້ເນາະ, ເຮົາກໍຈະມາໃສ່ເປັນແບບນີ້ ໃສ່ແຕ່ສະເພາະທາງໃນ ບໍ່ໃສ່ທາງນອກຫັ້ນນະ. ຊິເອົາມາແປະໃສ່ ຫຼືວ່າຈະເອົາໃສ່ໄສ້ກໍໄດ້ເນາະ. ແລ້ວເຮົາກໍຈະນຳມາໜຶ້ງ, ໃນການໜຶ້ງເຮົາຈະໃຊ້ເວລາຢູ່ 10 ຫາ 15 ນາທີ. ເມື່ອຂະໜົມເຮົາສຸກແລ້ວ ເຮົາກໍຈະນຳມາຄຸກກັບໝາກພ້າວຜົງ. ໝາກພ້າວນີ້ຈະໃຊ້ເປັນໝາກພ້າວຜົງ ຫຼື ໝາກພ້າວຂູດກໍໄດ້ ແລ້ວແຕ່ຄວາມມັກຂອງແຕ່ລະຄົນເນາະ. ແຕ່ຢ້ຳວ່າຕ້ອງເປັນຕອນທີ່ຂະໜົມຍັງຮ້ອນ, ຖ້າວ່າຂະໜົມເຢັນນະ ມັນຈະບໍ່ຕິດເນາະ ເພາະແປ້ງເຮົາມັນຈະແຫ້ງ. ແຕ່ສ່ວນຕົວທີສອງນີ້ກໍຈະເປັນສ່ວນຂອງຖົ່ວແປບຊາຂຽວ ຫຼືວ່າໃສ່ຜົງມັດສະເນາະ, ເພາະວ່າສ່ວນຕົວແລ້ວເປັນຄົນມັກກິນຫັ້ນນະ. ໜຶ້ງໃຫ້ມັນສຸກແລ້ວກໍມາຄຸກຄືກັນເນາະ, ຄຸກແບບດຽວກັນ ແລ້ວເຮົາກໍມາຈັດໃສ່ຈານ. ຈັດກໍຈະໄດ້ໜ້າຕາປະມານນີ້ເນາະ ຂະໜົມຖົ່ວແປບຂອງເຮົາ. ສຳລັບຜູ້ໃດທີ່ມັກກິນຫວານກໍໂຮຍນ້ຳຕານລົງໄປ ຫຼືວ່າຂົ້ວງາໃສ່ນຳອີກກໍໄດ້ເນາະ, ໜ້າຕາກໍຈະປະມານ